ໃນວັນທີ 16 ກໍລະກົດ 2026 ນີ້, ໂຮງໝໍມະໂຫສົດໄດ້ຈັດປາຖະກະຖາເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ການປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ກໍຄືວັນທີ 20 ກໍລະກົດ ປີ 1955 ຫາ 20 ກໍລະກົດ 2026 ເຂົ້າຮ່ວມມີ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໃຫຍ່ໂຮງໝໍມະໂຫສົດ, ມີປະທານສະຫະພັນແມ່ຍິງ ພ້ອມດ້ວຍພະນັກງານແພດໝໍໃນໂຮງໝໍມະໂຫສົດເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ສຸພາພອນ ຫຼວງດ້ວງສຸທິເດດ ປະທານສະຫະພັນແມ່ຍິງໂຮງໝໍມະໂຫສົດ ໄດ້ຍົກໃຫ້ເຫັນເຖິງມູນເຊື້ອຂອງວັນສ້າງຕັ້ງສະຫະພັນແມ່ຍິງລາວ ຕະຫຼອດໄລຍະ 71 ປີແຫ່ງການເຕີບໃຫຍ່ຂະຫຍາຍຕົວ, ແມ່ຍິງໄດ້ຈາລຶກຜົນງານອັນຍິ່ງໃຫຍ່ໄວ້ໃນປະຫວັດສາດຂອງຊາດ, ນັບຕັ້ງແຕ່ໄລຍະສົງຄາມຕໍ່ສູ້ກູ້ຊາດ, ເອື້ອຍນ້ອງແມ່ຍິງ ໄດ້ເສຍສະຫຼະອຸທິດເຫື່ອແຮງສະຕິປັນຍາເຂົ້າໃນການຕໍ່ສູ້ຄຽງບ່າຄຽງໄຫຼ່ກັບເພດຊາຍ ດ້ວຍຄວາມອົງອາດກ້າຫານ ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງພັກປະຊາຊົນປະຕິວັດລາວ, ອົງການຈັດຕັ້ງສະຫະພັນແມ່ຍິງລາວໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 20 ກໍລະກົດ ປີ 1955 ເພື່ອເປັນຄັນທຸງ ຮວບຮວມເອົາແຮງງານ ແລະ ນ້ຳໃຈຮັກຊາດຂອງແມ່ຍິງທົ່ວປະເທດ ເຂົ້າໃນພາລະກິດປົດປ່ອຍຊາດໃນເວລານັ້ນ. ເອື້ອຍນ້ອງແມ່ຍິງໄດ້ສະແດງໃຫ້ເຫັນເຖິງຄວາມເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນ, ປົກປິດຄວາມລັບຂອງການປະຕິວັດຢ່າງເດັດຂາດ, ເຊິ່ງເປັນການສ້າງຊື່ສຽງ ແລະ ກຽດຕິຍົດອັນສູງສົ່ງໃຫ້ແກ່ແມ່ຍິງລາວຈົນມາເຖິງປັດຈຸບັນ. ຜ່ານມາແມ່ຍິງລາວຈຳນວນຫຼວງຫຼາຍໄດ້ຮັບການຄັດເລືອກເປັນບຸກຄົນແບບຢ່າງ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຜົນງານທີ່ປະຈັກຕາ ແລະ ສ້າງຄວາມພາກພູມໃຈໃຫ້ແກ່ສັງຄົມ, ເຊິ່ງຢືນຢັນເຖິງຄວາມສົ່ງເສີມສິດສະເໝີພາບລະຫວ່າງຍິງຊາຍຢ່າງແທ້ຈິງ, ກໍຄືແມ່ຍິງລາວໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກການນຳພັກລັດໃຫ້ດຳລົງຕຳແໜ່ງສຳຄັນໃນກົງຈັກການຈັດຕັ້ງບໍລິຫານລັດ, ເປັນຕົ້ນແມ່ນເປັນຮອງປະທານປະເທດ, ເປັນປະທານສະພາແຫ່ງຊາດ, ເປັນລັດຖະມົນຕີ, ຮອງລັດຖະມົນຕີ ແລະ ດຳລົງຕຳແໜ່ງບໍລິຫານລະດັບສູງອື່ນໆ.